ຊົມເຊີຍຮ້ານຫຼອມເງິນຫຼອມຄຳທີ່ວ່າບໍ່ຮັບຊື້ຂອງໂຈນ. ໃນວັນທີ 26 ເດືອນ 8 ປີ 2026 ໄດ້ມີໂຈນໄດ້ໄປລັກເງິນລັກຄຳເນາະ ມູນຄ່າປະມານ 100 ກວ່າລ້ານກີບ ແລ້ວຈະເອົາມາຂາຍໃຫ້ຮ້ານຫຼອມເງິນຫຼອມຄຳຢູ່ທີ່ສາລະວັນເນາະ ແລະກະເຈົ້າຂອງຮ້ານໄຫວພິບທັນ ເພາະວ່າມີຜູ້ເຈົ້າຂອງຊັບເຂົາໄດ້ເສຍແລ້ວ ເຂົາເລີຍມາແຈ້ງຄວາມໄວ້ເນາະ. ຖ້າວ່າມີຄົນເອົາມາຂາຍມາຫຍັງໃຫ້ແຈ້ງຄວາມແດ່. ພໍດີເຈົ້າຂອງຮ້ານຫັ້ນນະ ໄຫວໂຕທັນ ພໍ່ແມ່ພີ່ນ້ອງ ມີໂຈນເອົາມາຂາຍໃຫ້ ກໍເລີຍຮັບຊື້ ຮັບຊື້ແລ້ວກໍໂທແຈ້ງເຈົ້າຂອງ. ສຸດທ້າຍແລ້ວໂຈນໜີໄປໃສບໍ່ລອດ ເຂົາຈັບໄດ້ ພໍ່ແມ່ພີ່ນ້ອງ. ທີ່ຈິງແລ້ວຂ້ອຍກໍຂໍຊົມເຊີຍຮ້ານນີ້ເນາະ ຢູ່ເມືອງສາລະວັນເນາະ ຕາມເຫັນແຊອອກມາ ຢູ່ເມືອງສາລະວັນ. ຊົມເຊີຍລາວອີ່ຫຼີ ທີ່ວ່າລາວມີນ້ຳໃຈ ແລ້ວກະບໍ່ຮັບຊື້ຂອງໂຈນ ແລ້ວກະຊື່ສັດຕໍ່ກັບຜູ້ທີ່ວ່າໄປແຈ້ງຄວາມເນາະ. ກະຂໍຊົມເຊີຍຫຼາຍໆເດີ.